ເອົາແຫຼະ ລອງເວົ້າເບິ່ງເນາະ ທາງພໍ່ບ້ານເຮົາກໍບໍ່ໄດ້ມີເງິນເດ້ ເຮົາກໍຖາມກ່ອນແຫຼະ. ກໍແມ່ນເນາະ ເອົາແບບຊີ້ຊະເນາະ ທາງພຸ້ນວ່າໃຫ້ 15 ເນາະ ຕາມໄດ້ຍິນແມ່ນລະວະ ລົງ. ແມ່ນ. ໂອ້. ເຮົາກໍຊິເວົ້າງ່າຍ ຖືກຢູ່ບໍ່? ແມ່ນ ເຈົ້າ ມັນເຮືອນມັນບໍ່ໄດ້ໃຫຍ່ເດ້ ມັນ ອີກຢ່າງມັນກໍເປັນເຮືອນ 6 ຄູນ 5 ບໍ່ໄດ້ໃຫຍ່ ໃຫ້ກົບແຫຼະ ຢ່າມັນປາກກົ້ນຄົນນີ້. ງາມມັນກໍໄດ້ກົບ. ເວົ້າໂລດວ່າ ສົມມຸດວ່າຝາໄມ້ເຊື້ອລານີ້ ເຈົ້າຊິເອົາເທົ່າໃດ? ຝາໄມ້ທຳມະດາເລັກນີ້ ເຈົ້າຊິເອົາເທົ່າໃດ? ຄັນຝາໄມ້ທຳມະດາເດ້ ຢ່າງໜ້ອຍມັນກໍຕ້ອງໄດ້ກົບຈັກໜ້ອຍ. ແມ່ນ. ນັ້ນແຫຼະ. ຫຼາຍກໍໜ້ອຍແລ້ວມັນ ໂດຍ. ມັນເອົາຫຼັກຫົກເສຍ. ຄັນເຊື້ອລາ 16. ແມ່ນ. ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ກໍຍັງຢູ່ທາງເຮືອນນ້ອງລົດຈະນານີ້ແຫຼະເນາະ. ຫຼັງຈາກເຈາະນ້ຳແລ້ວພີ່ນ້ອງເອີຍ ເຈາະນ້ຳກໍນ້ຳບໍ່ແຮງ ຈັກຊິກຸ້ມຫຼືບໍ່ກຸ້ມເນາະ. ທາງສາວບຸນກໍໄດ້ໂທຫາທາງຊ່າງເພິ່ນໃຫ້ມາເບິ່ງໃຫ້ ເພິ່ນວ່າມື້ນີ້ເພິ່ນບໍ່ໄດ້ມາເດີ ອາດຊິເປັນມື້ອື່ນວ່າຊັ້ນ. ຖືວ່ານ້ຳສຳເລັດໄປແລ້ວພີ່ນ້ອງເນາະ ກໍຂອບຄຸນໄປທາງຜູ້ໃຫຍ່ໃຈດີເພິ່ນທີ່ຊ່ວຍເຕີມຄວາມຝັນໃຫ້ນ້ອງໆເນາະ ຈາກເດັກນ້ອຍຊົນນະບົດທີ່ບໍ່ມີນ້ຳໃຊ້ ບໍ່ມີຫຍັງເລີຍພີ່ນ້ອງເອີຍ ເຂົ້າຂາດແລງແກງຂາດໝໍ້. ຕອນນີ້ຊີວິດກໍປ່ຽນແປງຂຶ້ນຫຼາຍພີ່ນ້ອງ ມີຫຼາຍຜູ້ຫຼັກຜູ້ໃຫຍ່ ຜູ້ໃຫຍ່ໃຈບຸນຫຼາຍຄົນທີ່ເຂົ້າມາຊ່ວຍຊູ ອຸ້ມນ້ອງຂຶ້ນເນາະ. ກໍຖືວ່າຕອນນີ້ມືນຕາອ້າປາກໄດ້ ພີ່ນ້ອງກໍໄດ້ກິນເຂົ້າອີ່ມນອນອຸ່ນເນາະ ມີນ້ຳໃຊ້ ນ້ຳໄຫຼໄຟສະຫວ່າງຄືເພິ່ນວ່າຫັ້ນແຫຼະ ແຕ່ກໍຍັງຂາດຢູ່ຄືຫ້ອງນ້ຳພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ເປັນຫຍັງ ເພິ່ນເຄີຍໃຊ້ແນວໃດກໍໃຊ້ໄປກ່ອນ. ທີ່ສຳຄັນທີ່ສຸດພີ່ນ້ອງ ຄືການບ່ອນຢູ່ບ່ອນເຊົາເນາະ ເພາະວ່າທາງນ້ອງເພິ່ນນີ້ເປັນແມ່ຍ່າແມ່ຍິງ ລວມກັນເບິດສີ່ຄົນ ທັງແມ່ທັງລູກເນາະ. ການຄວາມຢູ່ກັບຜູ້ໃຫຍ່ເພິ່ນກໍຢ້ານເຜື່ອວ່າບໍ່ປອດໄພ. ເລື່ອງເຮືອນເລື່ອງຊານ ຄືຕອນນີ້ທາງສາວບຸນກໍໄດ້ສັ່ງເສົາໄປແລ້ວພີ່ນ້ອງເອີຍ ເສົາເກົ້າຕົ້ນ ເອົາເປັນເສົາຫຼ່ຽມ ເສົາໜຶ່ງ 600 ບາດພີ່ນ້ອງເນາະ ກໍຕົກຢູ່ປະມານ 5400 ບາດ. ຕອນນີ້ເຮົາກຳລັງສັ່ງຢູ່ ທາງພໍ່ບ້ານເພິ່ນກຳລັງເຮັດໃຫ້ ກຳລັງຜ່າໃຫ້ຢູ່ ເຮົາສັ່ງນຳພໍ່ບ້ານພີ່ນ້ອງເອີຍ. ສ່ວນເງິນທີ່ຊື້ໄມ້ເນາະ ໃຫ້ເອົາເສົາມາກ່ອນ ແລ້ວຊິໃຫ້ທາງພໍ່ບ້ານເພິ່ນໄລ່ໃຫ້ວ່າ ໄມ້ປະມານຈັກເສັ້ນ ມັນຊິໄດ້ສ່ຳໃດເນາະ ເງິນນຳສາວບຸນຫັ້ນນະ. ສາວບຸນກໍຊິຊື້ມາພີ່ນ້ອງ ເພື່ອກວ່າຊິເຮັດເຮືອນໄດ້ຫຼັງໜຶ່ງພີ່ນ້ອງ. ອັນນີ້ຄວາມຫວັງຂອງນ້ອງໆເພິ່ນກໍຄືຢູ່ນຳຜູ້ໃຫຍ່ໃຈບຸນທຸກທ່ານເນາະ ຢູ່ນຳຜູ້ໃຫຍ່ໃຈບຸນພຸ້ນແຫຼະ ເພາະວ່າມື້ນີ້ເນາະ ມີທາງຜູ້ໃຫຍ່ເພິ່ນ ເພິ່ນວ່າ ລອງຖາມຄ່າຊ່າງເບິ່ງແດ່ເດີວ່າຊັ້ນ ເປັນຈັ່ງໃດທາງເຮືອນນ້ອງລົດຈະນາ ເຫັນແຕ່ຄ່າຊ່າງຖາມມື້ນັ້ນຄືແພງແທ້ວ່າຊັ້ນເນາະ. ມີຜູ້ໃຫຍ່ເພິ່ນໂທມາຫາສາວບຸນວ່າໃຫ້ຖາມເບິ່ງໃໝ່ແດ່ ຄ່າຊ່າງເພິ່ນເທົ່າໃດ ເວົ້າມື້ນັ້ນນະ 20 ລ້ານ ມັນແພງໄປເພິ່ນວ່າ ເພາະວ່າເຮືອນມັນກະຫຼັງບໍ່ໄດ້ໃຫຍ່ຫັ້ນນະພີ່ນ້ອງ. ທາງສາວບຸນກໍບໍ່ທັນໄດ້ຮັບປາກທາງພໍ່ບ້ານເພິ່ນດອກ ເພາະວ່າເຮົາຍັງບໍ່ທັນໄດ້ລົງຕົວຈິງເນາະ ເພາະວ່າອີກຢ່າງເງິນເຮົາມັນກໍຍັງມາບໍ່ຄົບ. ທີ່ເງິນມີນຳສາວບຸນຢູ່ຕອນນີ້ກໍຄືເງິນ 12 ລ້ານ ຊິກຽມໄວ້ຊື້ໄມ້ເນາະ ແຕ່ບໍ່ຮູ້ວ່າຊິໄດ້ໄມ້ສ່ຳໃດ. ສ່ວນເສົາກັບເສົາຫັ້ນກໍ 5400 ເນາະ ກະກຽມໄວ້ຢູ່ພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ທ່ານໃດເພິ່ນຢາກຊ່ວຍນ້ອງ ຢາກຊ່ວຍກັນສົມທົບເນາະ ຜູ້ຫຼັກຜູ້ໃຫຍ່ໃຈບຸນ ໃຈເມດຕາ ຄົນທີ່ທຸກ ຄົນທີ່ຍາກ ຄົນທີ່ດ້ອຍໂອກາດ ກໍຍິນດີຕ້ອນຮັບພີ່ນ້ອງເອີຍ ມາຈາກຊ່ອງທາງໃດກໍໄດ້ເນາະ ມາສົມທົບຊ່ອຍກັນໃຫ້ມັນແລ້ວ. ອີ່ຕົນນ້ອງເພິ່ນເຮັດກໍເຮັດເປັນເຮືອນໄມ້ແຫຼະພີ່ນ້ອງ ປະມານ 5 ຄູນ 6 ເນາະ ປະມານນີ້ແຫຼະ. ລຸ້ນຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ຕອນນີ້ທາງເຮົາກໍນັດກັບທາງພໍ່ບ້ານເພິ່ນອີກ ຊິມາຄຸຍເລື່ອງຊ່າງນີ້ແຫຼະວ່າຊິເທົ່າໃດພີ່ນ້ອງ ເພິ່ນຊິຫຼຸດໄດ້ສ່ຳໃດ. ແຕ່ວ່າຍັງບໍ່ທັນໄດ້ມີຄ່າຊ່າງດອກ ພຽງແຕ່ເຮົາຢາກຖາມເພື່ອຄວາມໝັ້ນໃຈ ເພື່ອວ່າມີຜູ້ໃຫຍ່ໃຈບຸນເພິ່ນຖາມໄຖ່ມາຊີ້ນະ ເຮົາກໍຊິໄດ້ບອກເພິ່ນຖືກເນາະ. ຊິຖ່າຍຖາມເພິ່ນ ເພາະວ່າຕອນນີ້ເຮົາກໍໄດ້ນັດເພິ່ນມາພີ່ນ້ອງເອີຍ. ເຮົາກໍຍັງຢູ່ທາງເຮືອນນ້ອງລົດຈະນານີ້ແຫຼະ ຕອນນີ້ກໍມີແສງແດດຄືເກົ່າພີ່ນ້ອງເນາະ. ເຮົາກໍ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າທາງພໍ່ບ້ານເພິ່ນມາ ເຮົາກໍຈັ່ງຊິຖາມເພິ່ນໃໝ່ເນາະ ແລ້ວກໍຊິຖາມເລື່ອງໄມ້ເລື່ອງຕອກນຳແດ່ພີ່ນ້ອງ ຖາມຫຼາຍຢ່າງຫຼາຍແນວເນາະ ເພື່ອຄວາມລະອຽດ ເພາະວ່າທາງຜູ້ໃຫຍ່ໃຈດີເພິ່ນນີ້ ເພິ່ນຈະຕ້ອງການຄວາມລະອຽດ ເພື່ອຊິຊ່ວຍຄົນຄົນໜຶ່ງຫັ້ນນະພີ່ນ້ອງເອີຍ. ໄດ້ລະພືດ. ສະບາຍດີ. ສະບາຍດີ. ເພິ່ນມາຫຍັງນະ? ຮະ? ເຈົ້າບໍ່ບອກໃຫ້ພໍ່ບ້ານເພິ່ນມານີ້ ນະ? ຮະ? ເບິ່ງແດ່ນີ້ນະ ມາເບິ່ງແດ່ ນ້ຳນີ້ມັນເປັນຫຍັງ? ບໍ່ ມັນໄດ້ສີ່ຖັງແລ້ວມັນເບິດໂລດ. ມັນບໍ່ເລິກ. ມັນໜັກໂຍມ ໄດ້ສີ່ຄຸນ້ອຍນັ້ນ ສີ່ຖັງຂາວສີເຮົານັ້ນ ແລ້ວມັນຫຼັງໂອກໂອກລົງໂລດໃດ. ເຈົ້າ ເຈົ້າ ເຈົ້າ. ລອງເບິ່ງດູ. ໜັກເນາະ. ໜັກ ໜັກເນາະ ເນາະ. ໜັກ. ໃຜຊິເຮັດໃຫ້ລາວບັດນີ້? ຢູ່ທາງຫຼັງ. ຢູ່ທາງຫຼັງ ເຮົາກໍໄດ້. ບໍ່ ຢູ່ໄປພຸ້ນເບິ່ງນະ ເບິ່ງມັນໄດ້ຫົວ. ນີ້ແຫຼະ ເຮົາປິ່ນຫາງມັນນຳພີ້ກໍໄດ້. ຍັງຍົກໃຫ້ເພິ່ນ. ເພາະແບບວ່າເຮັດແນວເດືອງແລ້ວເນາະ. ບັດນີ້ນັ້ນເຮົາສູບໄດ້ອັນຖັງສີນັ້ນ ໄດ້ສີ່ຖັງລະເບິດໂລດໃດ. ມັນບໍ່ເລິກ. ສີ່ຖັງລະເບິດ. ຈັກແມັດເຂົາຖັງຫັ້ນ? ເພິ່ນວ່າ 35 ເພິ່ນວ່າ. ໂອ້ ເວົ້າແລ້ວ 35. ຫາກຈັກແມ່ນບໍ່ແມ່ນແຫຼະ ຕາມເພິ່ນເວົ້າ. ຈະຖອດຕົວນັ້ນ ມັນຈັກຖອດເຂົາໃສ່ ຈັກທ່ອນນີ້ລະ ເພິ່ນໃສ່ທ່ອນໂຕທາງນອກຫາ ຈະໄດ້ເບິ່ງຢູ່ບໍ່? ກໍມາໃນນີ້ບໍ່ແມ່ນບໍ່? ມາ ແຕ່ວ່າມັນຄ່ຳແດ່ ເຮົາເມືອກ່ອນ ເພາະວ່າຢ້ານມັນຄ່ຳທາງ. ມັນ ຄັນອັນນີ້ນະ ຄັນວ່າມັນໜັກ ແບບມັນໂຍມໄດ້ເລີຍໆ ຄາຢູ່ ອັນນີ້ມັນພັດເບິດບາດນີ້. ຄັນວ່າໄດ້ສີ່ ຄັນນັ້ນກໍຢ້ານທໍ່ເຂົາໃສ່ທໍ່ສັ້ນ ຢ້ານໃສ່ມັນນີ້ເນາະ. ນັ້ນແຫຼະຈັ່ງວ່າ ແລະໜັກອີກໄດ໋ ແລ້ວກໍນ້ຳເຂົ້າທໍ່ມັນອີກ. ໂອ້ ນ້ຳບໍ່ເຂົ້າ ເຂົາບໍ່ເຂົ້າ ມັນຊິອອກ. ບໍ່ ນີ້ ປົກກະຕິມັນບໍ່ເຂົ້າໄດ໋ ອັນນີ້. ເອີ ເຂົ້າໃນນີ້ບໍ່? ແມ່ນ ເຮົາໂຍມໄປນີ້ ນ້ຳມັນຊິອອກ. ບ່າວແອນດຶງຂຶ້ນ ຈັກທ່ອນເພິ່ນໃສ່ໂຕໃນມັນນີ້? ຮະ? ເຫັນນັ້ນປະມານສາມທ່ອນ. ໃສ່ໜ້ອຍນີ້. ແມ່ນ. ໃສ່ໜ້ອຍສາມ. ນີ້ນ້ຳນີ້ປົກກະຕິມັນບໍ່ເຂົ້າທໍ່ສູບເຮົານີ້. ໜັກເນາະ. ມັນ ເຮົາໂຍມໄປໄດ້ນ້ຳມັນອອກໂລດ. ປົກກະຕິນ້ຳບໍ່ເຂົ້າ. ເອີ ໜັກ ໜັກ. ແປງບໍ່ເປັນບໍ່ຊຸມເຈົ້ານະພໍ່ບ້ານ? ເບິ່ງໃຫ້ແດ່ເປັນໄດ໋ ຄັນໄດ້ກໍໄດ້ ມັນເປັນນຳຫຍັງ ມັນຄືໜັກແທ້? ຫາກຢາກໃຫ້ເພິ່ນມາເບິ່ງກ່ອນ ຢ້ານຜິດສູດເພິ່ນເນາະ. ຢ້ານຜິດຂອງເພິ່ນເນາະ. ເອົ້າ ທາງພໍ່ບ້ານເພິ່ນກໍມານັ່ງລົມກັນອີກກ່ອນພີ່ນ້ອງເອີຍ ສັ່ງເສົານຳເພິ່ນນະ. ຮະ ເປັນຫຍັງ? ໂອ້ ເອົານ້ຳບໍ່? ໂອ້ ລາວຊິໄປເອົານ້ຳກິນ. ໂດຍ ສັ່ງເສົາເພິ່ນ ເປັນແນວໃດທາງເສົາເຮົາເນາະ? ເສົາໄດ້ລະຫ້າຕົ້ນ. ໂອ້ ຜ່າໄດ້ຫ້າຕົ້ນແລ້ວ. ແມ່ນແຫຼະ. ໂອ້ ຜ່ານຢູ່ບໍ່ຜ່ານກໍຍັງບໍ່ ເອີ ໄດ້ຊິແວ່ເບິ່ງເດີ ນຳທາງອອກຫັ້ນນະວ່າ. ແມ່ນ. ໄມ້ດີຢູ່ ຫັ້ນເດີ ອອກໄປຊິແວ່ເອົາ. ໂດຍ ໂດຍ ທາງເສົານີ້ຫາກໍໄດ້ຫ້າ. ແມ່ນ. ອີກປະມານສອງມື້ກໍຊິແລ້ວດອກ. ໂອ້ ດຽວ ບັດນີ້ຂ້າໄປລວມກໍຈະມາແລ້ວ. ອອກໄປຊິແວ່ເບິ່ງເດີ. ຂ້າໄປລວມກໍຄືຊິແລ້ວ. ກໍແວ່ໄປເບິ່ງ ຄັນວ່າ ໂດຍ ຜ່ານແລ້ວວ່າສ່ຳນີ້ແຫຼະ. ຄັນວ່າຜູ້ເຮັດວ່າງາມກໍງາມໄດ໋ ຄັນຜູ້ເຮັດວ່າຂີ້ຮ້າຍແລ້ວແຮງຂີ້ຮ້າຍ. ຄັນວ່າ ໂອ້ ຜູ້ເຮັດ ໂອ້ ໂອເຄ ກໍ ມັນຂຶ້ນກັບຜູ້ຊິເອົາແລ້ວ. ຜູ້ເຮັດວ່າ ເອີ ເຮົາງາມນຳຕາເຮົາ ກໍຄົນຊື້ກໍງາມຄືກັນ. ງາມ. ຄັນເຮົາວ່າຂີ້ຮ້າຍ ຄົນຊື້ກໍຂີ້ຮ້າຍ. ທຳມະດາແຫຼະເນາະ. ໂດຍ ແລ້ວຈັ່ງໄປເບິ່ງນຳກັນອີກ ພີ່ນ້ອງເອີຍ. ຖືກ ຊ່ຳໂຮງງານແລ້ວບໍ່ໄດ້ຍອມ. ຜ່າບໍ່? ເອົາເລື່ອຍຜ່າບໍ່? ແນວມາແລ້ວ. ອໍ ແຕ່ໄຕ່ຂອນບໍ່ ຫຼືເລື່ອຍໂຄກ? ເລື່ອຍດາບຫັ້ນເດ້. ເລື່ອຍດາບນີ້ແຫຼະ. ໄຟຟ້ານັ້ນ. ແມ່ນ. ໂດຍ ເອົາ ມີແຕ່ນັ້ນແຫຼະ. ເພິ່ນແລ້ວກໍຈັ່ງໃຫ້ເພິ່ນແກ່ມາສົ່ງຢູ່ພີ້. ເອີ ເຈົ້າມາເບິ່ງມາກວດເບິ່ງກ່ອນວ່າຜ່ານແລ້ວຈັ່ງມາສົ່ງ. ໂດຍ ໃຫ້ຜ່າແລ້ວ ແລ້ວກໍດຽວມື້ນີ້ກໍຊິແວ່ເບິ່ງຢູ່. ເບິ່ງຕົວມາແລ້ວນີ້ແຫຼະເນາະ. ໂດຍ ເອົາຕົວມາແລ້ວນີ້. ໂດຍ ແລ້ວຈັ່ງຊິໄປເບິ່ງດອກເນາະ. ສາມ ສີ່ ຫ້າ. ເອີ ໄດ້ຫ້າ. ໂດຍ ເລື່ອງ ຕົວນີ້ກໍຊິໄປເອົາໃໝ່ອີກນີ້ ໃຫ້ມັນຄົບເນາະ. ຄົບເກົ້າເນາະ. ແມ່ນ. ໂດຍ ຫຍັບເຂົ້າມາອີ່ຫຼ້າ ຢູ່ໄກແທ້. ຢ່າກົ້ມໜ້າເດີ FC ບໍ່ເຫັນໜ້າເດ້. ຜູ້ໃຫຍ່ເພິ່ນວ່າ ໂອ້ຍ ຢ່າມາກົ້ມໜ້າແລ້ວບໍ່ເຫັນ ເຫັນແຕ່ຫົວເພິ່ນ ເຫັນແຕ່ຜົມເພິ່ນວ່າ ບໍ່ເຫັນໜ້າ. ນີ້ ເຈົ້າຕ້ອງແນມນີ້ ແນມເບິ່ງເພິ່ນ. ເອີ ແນມເບິ່ງເພິ່ນ ຜູ້ໃຫຍ່ເພິ່ນເບິ່ງເຮົານຳນີ້. ເອີ ເຈົ້າກໍຕ້ອງເບິ່ງເພິ່ນນຳນີ້. ເອີ ຄືວ່າແມ່ບຸນເອີ້ນທາງພໍ່ບ້ານເພິ່ນມາມື້ນີ້ເນາະ ມື້ນັ້ນນະເຮົາກໍໄດ້ຖາມຄ່າຊ່າງພີ່ນ້ອງເອີຍ. ມື້ກ່ອນນັ້ນເນາະ ລອງຖາມເບິ່ງ. ອັນນີ້ກໍຊິມາ ມື້ນັ້ນນັ້ນເຮົາຖາມໄປແລ້ວ ທາງເພິ່ນເວົ້າໄປນັ້ນ 20 ລ້ານ ພີ່ນ້ອງເອີຍ. ບັດນີ້ມີທາງ FC ມີທາງຜູ້ໃຫຍ່ເພິ່ນກະຖາມວ່າ ຄືແພງແທ້ ເພິ່ນວ່າ 20 ລ້ານ ເຮືອນມັນກະບໍ່ໄດ້ໃຫຍ່ນະ ເພິ່ນວ່າ ເຮືອນກະບໍ່ໄດ້ໃຫຍ່ດອກ 5 ຄູນ 6 ເພິ່ນວ່າ ຄືທາງ FC ກະຄອມເມັນມາຫຼາຍເນາະ. ມື້ນີ້ເຮົາກໍເລີຍວ່າຊິໃຫ້ຖາມເພິ່ນອີກເທື່ອໜຶ່ງ ແຕ່ເລື່ອງເງິນຄ່າສ້າງນະ ທັນໄດ້ມີດອກ ຫາກຢາກຮູ້ ເຜື່ອວ່າຜູ້ໃຫຍ່ເພິ່ນໄດ້ເບິ່ງໄດ້ເຫັນ ແລ້ວກະຢ້ານວ່າເພິ່ນຢາກຊ່ວຍອອກຄ່າສ້າງຊີ້ນະ ກໍເລີຍຢາກມາຖາມອີກຮອບສອງ ໃນລາຄາ 20 ລ້ານນະ ເພິ່ນວ່າມັນແພງ ເພິ່ນວ່າ ມັນກະ 30,000 ບາດເນາະ ເຮືອນກະເປັນເຮືອນໄມ້ບໍ່ໄດ້ກໍ່ ເພິ່ນວ່າ ມີແຕ່ແອ້ມທາງເທິງ ແລ້ວກະເຮັດໃສ່ໄມ້ພະນັກ ເຮັດບັນໄດ. ຈຳນັ້ນແຫຼະ ເພິ່ນກໍເລີຍວ່າຖາມເພິ່ນໃໝ່ອີກດູ ເພິ່ນວ່າ ເຜື່ອມີຜູ້ໃຫຍ່ໃຈບຸນຫຼາຍຄົນຊ່ວຍກັນຜູ້ເລັກຜູ້ນ້ອຍ ເພິ່ນວ່າ ເພິ່ນກໍອີ່ຕົນຜູ້ທີ່ວ່າບໍ່ມີໝ່ອງພັກໝ່ອງພິງນີ້ແຫຼະ. ແມ່ນ. ໂດຍ ກໍເລີຍວ່າມາລົມກັນອີກເທື່ອໜຶ່ງ ວ່າເພິ່ນພໍຫຼຸດໄດ້ສ່ຳໃດຫັ້ນນະເນາະ. ລອງເວົ້າເບິ່ງທາງພໍ່ບ້ານເຮົາ ເອົາພໍດີເດີ. ເອົາພໍດີເລີຍເນາະ. ເອີ ພໍດີກັນເວົ້ານັ້ນອີກກໍຕໍ່ອີກເດ້. ພໍດີລະສ່ຳໃດ? ເອົາແຫຼະ ລອງເວົ້າເບິ່ງເນາະ ທາງພໍ່ບ້ານເຮົາກໍບໍ່ໄດ້ມີເງິນເດ້ ເຮົາກໍຖາມກ່ອນແຫຼະ. ແມ່ນເນາະ ເອົາແບບຊີ້ຊະເນາະ ທາງພຸ້ນວ່າໃຫ້ 15 ເນາະ ຕາມໄດ້ຍິນແມ່ນລະວະ ລົມກັນ. ແມ່ນ. ໂອ້ ເຮົາກໍຊິເວົ້າງ່າຍໆເນາະ ຕອນລົມກັນທີແລກວ່າ 20 ເນາະ. ໂດຍ. ລະຫວ່າງ 18 ຂໍຈະໄດ້ນີ້ກໍຂໍຄືກັນເນາະ. 18 ຊິໄດ້ຢູ່ບໍ່? ຂໍນຳແບ່ງກັນນັ້ນແຫຼະ. ປ້າ 18 ກໍຍັງປຸກຢູ່ໃດ໋. ປຸກຢູ່ບໍ່? 18 ແມ່ນ ເຈົ້າ ມັນເຮືອນມັນບໍ່ໄດ້ໃຫຍ່ເດ້ ມັນອີກຢ່າງມັນກໍເປັນເຮືອນ 6 ຄູນ 5 ບໍ່ໄດ້ໃຫຍ່. ແມ່ນ. ແຕ່ຊົງກໍຄືເຈົ້າເວົ້າຫັ້ນແຫຼະເນາະ. ແມ່ນ ເຮັດເປັນໂມເດີນອອກມາແຫຼະ ຄັນເຮັດກໍໄດ້. ແມ່ນ ເຮັດແບບນີ້ແລ້ວກໍເອົາອອກມາທາງໜ້າຊື່ໆ ແລະບໍ່ໄດ້ກົບບໍ່ໄດ້ຫຍັງເນາະ. ທາງເທິງນີ້ຂ້ອຍ ບາງທີຂ້ອຍບໍ່ໃຫ້ກົບ ຄັນໄມ້ມັນງາມຫາ ດຽວຂ້ອຍຊິສັ່ງມາຈາກພຸ້ນ. ຄັນກົບແດ່ກໍຊິໂຕແປ້ນປູ ແລະໂຕທາງລຸ່ມ ແບບວ່າແນວໃດມັນຊິງາມຕາຫັ້ນແຫຼະ ເຮົາກໍທຸຍໄຖ ເພາະວ່າມັນງາມຊີ້ນະ. ແປ້ນປູນີ້ກໍໃຫ້ກົບແຫຼະ ຢ່າມັນປາກກົ້ນຄົນນີ້. ບໍ່ງາມມັນກໍໄດ້ກົບຫັ້ນແຫຼະເນາະ ຄັນເຮັດ. ແລະແປ້ນຝານີ້ເອົາກົບບໍ່ ຫຼືບໍ່ໄດ້ກົບຫັ້ນນະ. ແປ້ນຝານີ້ບໍ່ ອັນນີ້ກໍ ຄັນວ່າຜູ້ໃຫຍ່ເພິ່ນ ຈຸດປະສົງເພິ່ນເນາະ ຄັນວ່າເປັນໄມ້ເຊີລາກໍອາດຊິບໍ່ໄດ້ກົບ. ເອີ ໄມ້ເຊີລາບໍ່ໄດ້ກົບເລີຍ. ຄັນວ່າເປັນ ເພິ່ນຢາກໄລ່ເບິ່ງຢູ່ວ່າ ຄັນວ່າຝາແປ້ນເຮົານີ້ມັນແຜ່ນໜຶ່ງເທົ່າໃດ ອັນແປ້ນຝານີ້ນະ ເພິ່ນກໍຢາກຮູ້ຢູ່ວ່າມັນສູສີກັນບໍ່ຫັ້ນນະ. ແປ້ນຝານີ້ມັນກໍ ຄັນວ່າແປ້ນແນວດີ ມັນກໍແຜ່ນລະແສນບໍ່? ແຜ່ນລະ 120,000 ພຸ້ນແຫຼະ ຄັນໄມ້ຍາງ. ຄັນວ່າໄລ່ແຜ່ນລະແສນມາໄດ້ກັບໄມ້ເຊີລາ ມັນກໍຊິພໍໆກັນເນາະ. ໄມ້ເຊີລານະ ຕັບໜຶ່ງປະມານ 700. ແມ່ນ. ໄມ້ເຊີລາ 700 ບາດ ຫ້າແຜ່ນ. ຫ້າແຜ່ນ. ແຜ່ນ. ອັນນີ້ແຜ່ນລະ 120,000. ແມ່ນ. ສົມມຸດຫ້າແຜ່ນນີ້ມັນຕົກຢູ່ເທົ່າໃດ? 500,000. 500,000 600,000 ພຸ້ນແລ້ວ. 500,000 ຫ້າແຜ່ນກໍ 600,000. ອັນລະ 700 ພັດບໍ່ຮອດ 600,000 ເນາະ. ບໍ່ຮອດ 400,000. 400,000. ກໍເບິ່ງ ຄັນຊຸມເຈົ້າກໍເອົາ ບໍ່ຕ້ອງນັ້ນ ເອົາ ຄັນເອົາກໍແບບວ່າຕີແປ້ນຝາ ກໍຄັນຄືຝາມັນກໍ ຄັນຄືໄມ້ເຮົາເດືອຍ ກໍຄັນວ່າເຮົານັ້ນກໍ ເຮົາເຫັນເຂົາເຮັດມາຫຼາຍຄົນ ລາງຄົນກໍບໍ່ໄດ້ກົບ ມີແຕ່ຫຼົບຄົມມັນເລັກນ້ອຍເນາະ. ແມ່ນ ຂ້ອຍເຫັນຫຼົບຄົມທາງນອກ. ອີງຕາມເຮົາ ໂດຍ ເວົ້າກັນຫັ້ນນະ. ໂດຍ ໂດຍ. ຄັນວ່າບໍ່ໄດ້ກົບກໍເຮົາກໍ ຊິຫຼຸດລາຄາລົງ. ຄັນຄືໄມ້ເຊີລານີ້ເດ້ ເອົາ ຄັນຄືຝາໄມ້ເຊີລານີ້ ສົມມຸດໃສ່ຝາ ເອີ ສົມມຸດ ເອົາ ເຈົ້າເວົ້າໂລດວ່າ ສົມມຸດວ່າຝາໄມ້ເຊີລານີ້ ເຈົ້າຊິເອົາເທົ່າໃດ? ຝາໄມ້ທຳມະດາເລັກນີ້ ເຈົ້າຊິເອົາເທົ່າໃດ? ຄັນຝາໄມ້ທຳມະດານີ້ ຢ່າງໜ້ອຍມັນກໍຕ້ອງໄດ້ກົບຈັກໜ້ອຍ. ແມ່ນ. ນັ້ນແຫຼະ. ຫຼາຍກໍໜ້ອຍແລ້ວມັນ ໂດຍ ມັນເອົາຫຼັກຫົກເສຍ. ຄັນເຊີລາ 16. ແມ່ນ ເພາະວ່າມັນບໍ່ໄດ້ກົບແດ່ນະ. ຈັ່ງໃດວ່າເຮັດແລ້ວພັດມາແປ້ນ ບັດນີ້ມັນບໍ່ງາມ ກໍຊິໄດ້ກົບແປ້ນຝາຫັ້ນນະ. ແຕ່ວ່າແປ້ນປູນນີ້ ຄັນບໍ່ງາມແລ້ວເຮົາຊິກົບໃຫ້. ໂດຍ. ແປ້ນປູນມີແຕ່ຕັດແຈເນາະ. ແມ່ນ. ຕັດແຈມັນຊື້ ຕັດແຈ ບາງເທື່ອມັນບໍ່ງາມ ມັນເຂົາເລື່ອຍບໍ່ງາມ ກໍເຮົາກໍຊິໄດ້ກົບແປງ ເພາະຄັນບໍ່ກົບມັນ ເຮົາຊິນັ່ງມັນຊິທູປັກກົ້ນປັກຫຍັງແລ້ວ. ເນາະ. ເອີ ແປ້ນນີ້ມັນຕ້ອງໄດ້ກົບ. ໄດ້ກົບ. ແມ່ນ. ແປ້ນ ເພາະວ່າຄັນບໍ່ກົບແລ້ວມັນບໍ່ເປັນຕາເບິ່ງ. ແມ່ນ. ມັນເປັນ ເຮົາຕ້ອງ ຄັນປະເພດໄມ້ເຊັນເຮົາບໍ່ກົບກໍໄດ້ ໄມ້ເຊັນ. ແມ່ນໆ. ມັນຕັ້ງໃນຝາ. ແມ່ນ. ຕັ້ງໃນຝາກັບມາໂຮງເລື່ອຍມັນກໍຊິບໍ່ປານໃດ ຄັນເລື່ອງແປ້ນນີ້ມັນຕ້ອງໄດ້ຂັດໄດ້ແປງຫັ້ນແຫຼະ. ຄັນສົມມຸດຄືເຫັດເນາະ. ແມ່ນ. ເຫັດເຮົານີ້ກໍຊິ ສົມມຸດວ່າເຫັດເນາະ ເຮົາຂຸດຂຸມລົງແລ້ວ ຂ້ອຍຊິຫາພວກແຮ່ຊາຍມັນຈັກເລັກຈັກນ້ອຍຫັ້ນນະ. ແມ່ນ. ໃຫ້ຮອງທັງຕີນມັນຈັກໜ້ອຍ ເຮົາຂຸດ ເທພື້ນກ່ອນ. ແມ່ນ ເທພື້ນກ່ອນ ແລ້ວກໍ ຄັນເຮົາ ເທລຳດັບຄື ຄັນເຮົາບໍ່ເທພື້ນ ຈັດລຳດັບກ່ອນເນາະ. ມັນຈັ່ງໄດ້ເນາະ. ໂດຍ. ທ່ຽງເນາະ. ມັນຈັ່ງທ່ຽງເດ້ ມັນຕ້ອງໄດ້ເຮັດແນວນັ້ນເນາະ. ລອງແບບນີ້ເປັນຫຍັງ? ອັນນີ້ຕາມຄວາມຄິດເຮົາເນາະ. ເວົ້າມາໂລດ. ປະມານ ອັນນີ້ຈັກຊິພໍດີເພິ່ນ ຄັນວ່າຄວາມຄິດຂອງທາງຂ້ອຍນີ້ນະ ຄັນວ່າຫວ່າງ 15 ລ້ານນີ້ ພໍດີເຈົ້າ ພໍດີຂ້ອຍ ນີ້ໄດ໋ ຕາມຄວາມຄິດເຮົານີ້. ຄັນວ່າຫວ່າງ 15 ລ້ານ ມັນກໍຊິຕົກຢູ່ປະມານ 20,000 ປາຍນ້ອຍໆເນາະ ບໍ່ແອນເນາະ. ບໍ່ຮອດ 25,000. ບໍ່ຮອດ 25,000 ກໍຊິມີຢູ່ຈັກ 2,000 ຫຼື 3,000 ປາຍມັນນະ. ປະມານນີ້ແຫຼະ. ແມ່ນ ຄັນວ່າ 15,000 ມັນກະ 6 ລ້ານ. ມັນບໍ່ ຄັນ 15,000 ມັນກໍຕົກຢູ່ 10 ລ້ານເດ້. ປະມານນີ້ແຫຼະ ຄັນຂ້ອຍວ່າ ຕາມຄວາມຄິດຂ້ອຍດອກ ແຕ່ວ່າຍັງບໍ່ທັນມີເງິນດອກ ມີແຕ່ມາຖາມໄປຊື່ ເພື່ອຜູ້ໃຫຍ່ເພິ່ນຫັ້ນນະ. ຄັນວ່າຫວ່າງ 15 ລ້ານຊີ້ ບາງທີເພິ່ນອາດຊິລວບລວມກັນຫຼາຍຄົນມາໃສ່ກັນຊີ້ນະ. ມັນບໍ່ແມ່ນຜູ້ດຽວເຮັດເດ້ ແບບຜູ້ນີ້ກໍຢາກຊ່ວຍ ຜູ້ 5 ຜູ້ 10 ຫັ້ນນະ. ຄັນວ່າໄດ້ປະມານນີ້ແຫຼະ ບາງທີເພິ່ນເຫັນຄລິບ ໂອ້ຍ ສົນໃຈຜູ້ລ້ານ 2 ລ້ານ ແບບເກັບມາລວມກັນຊີ້ນະ ເພິ່ນກໍໄດ້ຄືເຮົານີ້ແຫຼະ ເກັບເງິນນຳລູກບ້ານເຮົາ. ຊິວ່າຈັ່ງໃດ ເອົາ 10 ເຄິ່ງກໍບໍ່ໄດ້ບໍ່? ຄັນວ່າເປັນໄມ້ແປ້ນກົບນີ້ ຊິໃຫ້ 15 ເຄິ່ງໄປ. ອັນນີ້ຄັນສົມມຸດຄວາມຄິດເຮົາ ເຮົາຊິເພີ່ມໃຫ້ຈັກ 500,000. ຄັນວ່າໄມ້ເຊື້ອລານີ້ເອົາຈັກ 15 ຊະ. ອັນນີ້ກະຄືແບບວ່າຕ່າງຊ່ວຍລູກບ້ານລູກເມືອງເຮົາຊະ. ຕາມຄວາມຄິດຂ້ອຍຫາກຂ້ອຍຕໍ່ຊື່ດອກ. ຄັນວ່າໄດ້ກໍໄດ້ ກໍລອງຕົກລົງເບິ່ງເນາະ. ລາງເທື່ອຜູ້ຄິດໃສ່ຜູ້ໃຈບຸນເພິ່ນຢາກຊ່ວຍແດ່. ໂຕ 10 ເຄິ່ງຫັ້ນ ເປັນ ສະແດງວ່າຝາໄມ້ແລ້ວໃຫ້ກົບອີກ. ແມ່ນ ເປັນຝາທຳມະ ເປັນຝາໄມ້ກົບ. ອັນນີ້ກົບກະແບບມັນ ຕົວໃດຂີ້ຮ້າຍກະກົບ ໃຫ້ມັນກ້ຽງນຳຫູຕາຊ່າງຫັ້ນແຫຼະ. ໂອ້ ກໍມັນກົບ ມັນກໍຕ້ອງໃຫ້ມັນກ້ຽງມັນງາມ. ໂອ້ ເນາະ ແນ່ວ່າແລ້ວ. ອັນນີ້ນັ້ນ ບໍ່ຜ່ານເນາະ. ອັນນີ້ນະ ຈັກຜູ້ໃຫຍ່ເພິ່ນຊິຕົກລົງຫຼືບໍ່? ອັນນີ້ຄວາມຄິດ ທາງຄິດສາວບຸນເອງອັນນີ້. ເອົາ 15 ແລ້ວກໍບໍ່ໄດ້ກົບ ຄັນ 16 ເລີຍກົບໃຫ້ຊະ ເພາະນັ້ນມັນສະບາຍ. ເອົາວ່າມັນຂາດ ເອົາມັນແລ້ວເລີຍ. 15 ນີ້ໄມ້ໂຊລາ. ເອີ ແມ່ນ. 16 ນີ້ໄມ້ແປ້ນທຳມະດາ. ໄມ້ແປ້ນທຳມະດາກໍບໍ່ກ່ຽວ ເຮົາໃຊ້ ແຕ່ວ່າເຮົາບໍ່ໄດ້ກົບ. ໂຕໃດ 16 ເລີຍຄືກົບໃຫ້ເບິດເລີຍເດ້ຝາ ບັດນີ້ມັນ ແມ່ນ ລື່ນໄປລ້ານໜຶ່ງແລ້ວເດ້. ແມ່ນ ເຮົາປະຊື້ອຸປະກອນຫຍັງແດ່. ໂດຍ ຄືອັນນີ້ເນາະ ຄັນສົມມຸດວ່າອັນນີ້ຄືຮູ້ລາຄາຊ່າງເນາະ. ແມ່ນ. ຄັນວ່າໄມ້ເຊີລານີ້ເພິ່ນເອົາ 15 ຄັນວ່າໄມ້ຝາແປ້ນທຳມະດາໄດ້ກົບນີ້ ຄື 16 ລ້ານ. ແມ່ນ. ໂດຍ ອັນນີ້ເຮົາຖາມໄວ້ເດີເນາະ ທາງ FC ເຮົາ ເພື່ອວ່າຜູ້ໃຫຍ່ໃຈບຸນ ເພື່ອເຮົາຊື້ເຄື່ອງ ໂດຍ ຊື້ຫຍັງມັນເພ ມັນຫັກມັນເພ ເຮົາກະ ທີ່ວ່າມາຖາມນີ້ກໍບໍ່ແມ່ນວ່າມີເງິນແນວໃດເດີ ຄັນວ່າໄດ້ເງິນແລ້ວຈັ່ງຊິບອກອີກ. ແມ່ນ. ຄືມີເງິນນະ ຄືມີແຕ່ຊື້ເສົາກັບຊິໄວ້ຊື້ເຄື່ອງມັນ ແລະຄັນວ່າໄດ້ເສົາແລ້ວກໍຢາກໃຫ້ທາງຊ່າງເພິ່ນນີ້ ຢາກໃຫ້ໄລ່ໄມ້ໃຫ້ນຳຢູ່ ຢາກຊື້ມາໄວ້ນຳຊີ້ນະ. ຢາກຫາ ໄມ້ບໍ່ ຢາກຫາໄລ່ໄມ້ໃຫ້ ແບບວ່າເຮົາຂຶ້ນໂຄງຫຼັງຄາມັນນີ້ນະ ແລ້ວກໍໄມ້ເຊັນຝອກເຊັນຝານີ້ນະ ເຮົາກໍຢາກໃຫ້ໄລ່ໃຫ້ນຳຢູ່ ພໍໄດ້ບໍ່ ເຮົາຕ້ອງຍໍກ່ອນ ຈັ່ງເຮົາຈັ່ງໄລ່ໄດ້. ຍໍກ່ອນຈັ່ງຮູ້ບໍ່? ແມ່ນ. ໂອ້ ຕັ້ງກ່ອນ. ໂອ້ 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 ຈັ່ງຊັ້ນກໍໄດ້. ເຮົາກໍຊິໄລ່ບໍ່ໄດ້ເດ້ ປະເມີນບໍ່ໄດ້. ຍັງບໍ່ທັນຕັ້ງເນາະ. ແມ່ນ. ເຮົາຕ້ອງຕັ້ງແລ້ວເຮົາແທກແມັດເທົ່ານັ້ນ ສ່ຳນັ້ນ ສ່ຳນັ້ນ ເຮົາຈຶ່ງສະເລ່ຍ ຈັ່ງຮູ້ຊິບໍ່? ໂອ້ ສົມມຸດວ່າ 5 ຄູນ 6 ກໍຊິເນາະ. ມັນນີ້ຈັກແມັດລົງໄມ້ ນີ້ ບໍ່ແລະ ຕາມຕົກລົງວ່າ 5 ຄູນ 6 ບໍ່? ແມ່ນ 5 ຄູນ 6. ຄັນ 5 ຄູນ 6 ນີ້ ຄັນຝາເຊື້ອລາມັນຊິຈັກເຊັນ ຄັນຫ່າງຫຼາຍມັນ ໂອ້ ກໍ ຄັນເຮົາ ມັນບໍ່ໄດ້ເດ້ເນາະ ມັນ ເອີ ເອົາພໍດີຄັກຫັ້ນແຫຼະ. ເຊັນໜຶ່ງໄດ້ ກໍມັນ ລອງ ລອງ ເຊັນປາຍ ເຊັນປາຍພຸ້ນແຫຼະ. ມັນບໍ່ໄດ້ຫົດ. ແມ່ນ ແຕ່ວ່າເຮົາຊິໃສ່ເຊັນນີ້ນະ ເຮົາຄິດໄລ່ເບິ່ງ. ບໍ່ ມັນຕ້ອງ ເຮົາຕັ້ງກ່ອນ ຈັ່ງເຮົາລົມກັນ. ກໍລອງກະເບິ່ງ. ປະມານ ຄັນ 40 ນີ້ຍັງຈະກວ້າງນະ ຫວ່າງ 30 ນີ້ດອກ. ເອີ ເຊັນບໍ່? ເອີ ເຊັນ ສະເພາະເຊັນເນາະ. ແນ່ນອນ ເຮົາມັນຈັ່ງຊິໄລ່ເປັນຈັ່ງຊັ້ນນະ. ແມ່ນແຫຼະ. ເພາະວ່າແມ່ນຢູ່ ເພາະວ່າຄັນເຮົາໄລ່ໄປກ່ອນນີ້ ມັນສ່ວນຫຼາຍກໍຢາກພາດ. ແມ່ນ ມີແຕ່ເຮົາຢືນແລ້ວເຮົາຈຶ່ງຄ່ອຍໄລ່. ລອງເອົາເສົາມັນຍຶດຂຶ້ນກ່ອນເນາະ. ແມ່ນ ເອົາແຕ່ຄືຂ້າງກັບຂໍ້ຊອງກ່ອນ. ແມ່ນແຫຼະ ອັນໂຕທີ່ມັນຍຶດກັນນັ້ນແຫຼະ ຄືສອງມັນເອົາມາບໍ່ໄດ້ແລ້ວ ຄັນສົ່ງເຂົາກໍຕ້ອງຢາກສົ່ງທີດຽວໂລດແຫຼະ. ເລື່ອງສ້າງນີ້ ກໍແນວມັນແຫຼະເນາະ. ຄັນເຂົາສົ່ງເຂົາຊິມາບາດດຽວ ຄັນເຮົາຊິມາສັ່ງຢູ່ພີ້ນີ້ ມັນຊິຊ້າ. ເອົາຢູ່ແກ້ງກອກນັ້ນລະວ່າ ຫຼື ວ່ານີ້ເຫັນຢູ່ບ້ານຫຍັງ ທາງມາໜອງລຳຈັນນີ້ ເຫັນໄມ້ກອງຢູ່. ມັນກະ ຄັນວ່າ 6 ແມັດເນາະ ຄັນ 6 ແມັດໄດ້ສຸດ ມັນກະໄລ່ເສົາເຂົ້າມາອີກເນາະ ຄັນເຮົາຄິດໄລ່ມັນກະຄືວ່າແລ້ວມັນຊິຜິດພາດ. ໂດຍ ຄັນຄືຂ້າງເຮົາຊິກະໄດ້ຢູ່ເນາະ ຂ້າງມັນນີ້ກະເຮົາ ກະພໍໄດ້ເນາະ ມັນຫາກເຮົາຊິໄລ່ 30 ຈັ່ງຊີ້ ມັນຕ້ອງເລືອກຄິດໄລ່ຄັກແນ່ຫັ້ນນະ ວ່າຊັ້ນ. ໂດຍ ບໍ່ ຂ້ອຍຊິລວມໃຫ້ແຫຼະ ຂ້ອຍຊິແຈ້ງວ່າຈັກເຊັນ ຕົວນີ້ເຊັນ ລອງກະເບິ່ງເນາະ. ຂ້ອຍຢາກຊື້ມາມ້ຽນນະ ເພາະວ່າເງິນນະມີ 12 ລ້ານ ເງິນຊິຊື້ໄມ້ ແຕ່ບໍ່ຮູ້ວ່າຊິໄດ້ໄມ້ຫຍັງແດ່ ແລ້ວກໍຢາກຮູ້ວ່າເປັນແປ້ນປູມັນນີ້ຊິປະມານຈັກແຜ່ນຈັກຫຍັງຊີ້ນະ ເຮົາໄລ່ໄດ້ຢູ່. ແປ້ນປູຫັ້ນ ຄັນວ່າ 5 ຄູນ 6 ກໍຄືຂ້າງຫັ້ນ 5 ແມັດບໍ່? ຂ້ອຍຢາກຮູ້ນະ ຂ້າງ ຫຼືວ່າຂໍ້ສອງບໍ່ 5 ແມັດ ຫຼືວ່າ ເບິ່ງໆ ຄືຫັ້ນ ຄືຂ້າງ 6 ນີ້ນະ ເບິ່ງກ່ອນ ເບິ່ງໆ ຊິກະເບິ່ງກ່ອນ. ໂຕມັນນີ້ແຫຼະ 5 ຄູນ 6 ນີ້. ຮະ? ໂຕມັນໂລດໄດ໋. ກະໂຕ ທັງໂຕທັງເກີຍແຫຼະ 5 ຄູນ 6 ນະ. ເອີ ເຂົ້າໃຈຢູ່ ວ່າແຕ່ຊິໃສ່ວ່າ ເພິ່ນຊິເອົາທາງຂ້າງຫຼືທາງໜ້າຊີ້ນະ ຄວາມຖາມ ຊິເອົາລົງຍາວນີ້ບໍ່ ບໍ່ ຊິເອົາລົງສັ້ນ ໂຕເກີຍ ກະລົງຍາວກະ 6 ລົງສັ້ນກະຊິ 5 ນີ້ແລ້ວ. ຄັນວ່າຊິເອົາ ທາງກວ້າງອາດຈະເປັນທາງສັ້ນ ທາງສັ້ນນີ້ເປັນທາງຍາວ ອັນນີ້ນະ. ນີ້ຕາມຄວາມຄິດເພິ່ນ ເບິ່ງ ອາດຊິເບິ່ງ ບາງທີຫັ້ນອາດຊິເອົາທາງຂວາງນີ້ອາດຊິເປັນ 6 ຕາມໄດ້ຍິນເພິ່ນເວົ້າ. ນັ້ນແຫຼະ ທາງຂວາງເປັນ 6 ນີ້ ທາງຕັດນີ້ 5. ເອີ ແບບຊີ້ເນາະ ສົມມຸດເຮືອນເບິ່ງເດີ ສົມມຸດເຮືອນຊີ້ເນາະ. ບໍ່ຕ້ອງຍາວ ອັນນີ້ສົມມຸດເຮືອນເນາະ ໂຕນີ້ 6 ກໍໄດ້ ຄູນ 5 ກໍມັນທົນ. ນີ້ ສົມມຸດ 6 ເນາະ ອັນນີ້ ເອົາຊີ້ກໍໄດ້ ເຫັນເພິ່ນເວົ້ານະ ນີ້ ເອົາເປັນ 6 ວ່າຊີ້. ບັດນີ້ມັນມາຊີ້ເນາະ ມັນມາຊີ້ ນີ້ ເອົາທາງຊີ້ 5 ກໍໄດ້ ທາງຊີ້ 6 ເພາະວ່າໄດ້ຍິນເພິ່ນເວົ້າວ່າ ເພິ່ນຊິເອົາເດີ້ນມາຈັ່ງຊີ້ ເພິ່ນຊິເອົາເດີ້ນທາງຂວາງ ເພິ່ນວ່າ ຕາມທີ່ຍິນເພິ່ນເວົ້ານະ. ສະແດງວ່າ ນີ້ຄືເຮືອນເຮົານີ້ ເພິ່ນຊິເອົາຊົງແບບຊີ້ ເພິ່ນເອົາ ແມ່ນ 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 ເອົາທັງຊີ້ໃຊ່ຊີ້ນະ ຕາມຄວາມເພິ່ນເວົ້ານີ້ ນີ້ເບິ່ງໂຕຂ້ອຍເຮັດນີ້ ນີ້ບັດນີ້ເນາະ ນີ້ເສົານີ້ ເສົານີ້ ສະແດງວ່າ ນີ້ 5 ແມັດນີ້ ທາງຂ້າງ. ແມ່ນ ຕາມທີ່ໄດ້ຍິນເພິ່ນເວົ້າ. ຊົງທາງໜ້າແບບນີ້ເດ້. ແມ່ນ ໂມເດີນນີ້ຊິຊົງແບບນີ້ເລີຍ ນີ້ຊິຊົງອອກມາຊີ້ເລີຍ ເດີ້ນນີ້ ປິ່ນເບິ່ງຊີ້ ແມ່ນ ນີ້ຊິຊົງແບບນີ້ແຫຼະ ຊິເດີ້ນອອກມາຊີ້ ເພິ່ນເວົ້ານະ ເພິ່ນຊິເຮັດຂວາງຊີ້. ແຕ່ວ່າດວງນີ້ມັນຊິຖືກຢູ່ 6 ແມັດ. ແມ່ນ ນັ້ນແຫຼະ ເພິ່ນຊິເອົາ 6 ແມັດແຫຼະ ເອົາອອກມາທາງນີ້ນະ 5 ໄດ້ຍິນເພິ່ນເວົ້າ. ແລ້ວບັດນີ້ນະ ເພິ່ນຊິໃຫ້ແອ້ມແນວນີ້ນະ ສົມມຸດແອ້ມນີ້ ເພິ່ນໃຫ້ແອ້ມແຕ່ສາມຫ້ອງນີ້ ນີ້ ໂຕນີ້ນີ້ຈົ່ງມ້ຽນ ເພິ່ນວ່ານີ້ ແລ້ວກໍເປັນບັນໄດຂຶ້ນ. ແມ່ນ ໃນຫ້ອງ ບັນໄດຂຶ້ນນີ້ ແລະຊິບອກດອກ ເວລາຊິແອ້ມນະ ມັນມີອັນນັ້ນຢູ່ ດຽວຊິບອກ. ຕອນນີ້ເຮົາຍັງບໍ່ທັນໄດ້ເຮັດຫຍັງນະ ຍັງບອກໄດ້ ມີແຕ່ກະໄດ້ສ່ຳນີ້ ທາງຊີ້ນະ 6 ທາງນີ້ອອກເປັນ 5 ນະ. ເພາະວ່າມັນລັອກໂຕນີ້ຕ້ອງຄັນໄດເດ້. ແມ່ນ ໂຕນີ້ມັນຊິເປັນລັອກຄັນໄດ ຕາມເບິ່ງຕາມພາບມັນ. ແມ່ນ ຕາມພາບ ມັນຊິເປັນລັອກຄັນໄດ ຕາມທີ່ເພິ່ນເວົ້າ ແລ້ວກໍເຮັດເດີ້ນອອກມາ ແລ້ວກໍເປັນຄັນໄດອອກມາ ແລ້ວກໍໃຫ້ເພິ່ນ ໃຫ້ ໂດຍ. ໂຕນີ້ຖືວ່າຈົ່ງບ່ອນວ່າງເລີຍ ໂຕນີ້ເປັນໃສ່ຜະໜັງໂຕນີ້. ແມ່ນ. ຖ້າເບິ່ງໃນຮູບນະ. ຫຼືວ່າເພິ່ນ ແປ້ນຫາປະມານ 30 ແຜ່ນ. ແປ້ນນະບໍ່? ແປ້ນປູນີ້ປະມານ 30 ບໍ່? ແມ່ນ 30 ແລ້ວເຈົ້າໄດ້ຕໍ່ອີກ ຫ້ອງລະ 15 ເນາະ. ເພາະວ່າເຈົ້າຊິໃຊ້ 6 ແມັດ. ແປ້ນມີແຕ່ 4 ແມັດເນາະ. ແມ່ນ. ມີຕໍ່ອີກ 2 ແມັດ. ຄັນວ່າມັນມີແປ້ນເນາະ ກໍຕໍ່ເອົາຫັ້ນແຫຼະ ມັນບໍ່ຢາກມີແຫຼະທີ່ວ່າຕົງເປະເນາະ. ເຮົາກໍມັນໄດ້ ເຮົາກໍຕໍ່ເອົາ ແມ່ນ ສະຫຼັບ. ເຄີຍເຮັດຢູ່ ສະຫຼັບ. ສະຫຼັບເອົາ ມັນບໍ່ມີເດ້ແປ້ນ ເຮົາກໍກະເອົາແຫຼະ ເວລາເຮົາຢາຍຕົງເນາະ ເຮົາວ່າ ເອີ ໝ່ອງໃດເຮົາຊິຕໍ່ ເຮົາກໍກະເອົາ. ມັນໄລ່ໃສ່ຢູ່ແລ້ວ ເວລາເຮົາສົ່ງ ນັ້ນແຫຼະ. 30 40 45 ພໍດີ ແປ້ນປູນີ້. ແມ່ນ ເພິ່ນເຮົາຕັດຕໍ່ນີ້ 45. ແຜ່ນໜຶ່ງເປັນສອງແຜ່ນ. ແມ່ນ. ແຜ່ນໜຶ່ງເປັນສອງແຜ່ນ ເຮົາຕັດ 2 ແມັດເດ້. ເພາະເຮົາຊິຂັ້ນຫັ້ນປະມານ 3 ແມັດເຈົ້າ. ເກີຍນີ້ 3 ແມັດ ແມ່ນລະວະ? ແມ່ນ. ອ້າວ ກໍ 6 ແມັດ ມັນກໍແນວມັນແລ້ວ. ຫ້ອງໃນກໍ 3 ຫ້ອງນອກນີ້ກໍ 3. ແຕ່ວ່າແປ້ນນີ້ມັນຊິມີຢູ່ ແປ້ນ 3 ແມັດກໍມີຢູ່. ຕາມໄດ້ຍິນຜູ້ໃຫຍ່ເພິ່ນເວົ້ານະ ເພິ່ນຄິດຢາກເຮັດແນວນີ້ນະ ເພິ່ນວ່າເຮັດເດີ່ນອອກ ບໍ່ເຮັດເດີ່ນອອກພຸ້ນ ພຸ້ນນະ ມັນຄືມັນເຈາະລາວວ່າ ລາວຢາກໄດ້ ແຕ່ວ່າເຮັດນີ້ບໍ່ໄດ້ໂຕນເນາະ. ສະເໝີເລີຍ. ບໍ່ ເຮັດສະເໝີເລີຍ. ເຮັດສະເໝີເລີຍ ບໍ່ໄດ້ເຮັດເປັນພັກດອກ ຄັນເຮັດເປັນພັກມັນກະບໍ່ຄັກຫັ້ນນະ. ຈະໄດ້ໄປສັ່ງໄປຊິລອດເຂົາທັງພື້ນມັນອີກ. ບໍ່ເຮັດ ເຮັດສະເໝີກັນນີ້ແຫຼະ. ບ່ອນແປ້ນນະສະເໝີກັນເລີຍ. ສະເໝີກັນເລີຍ ມັນສະບາຍ ສະເໝີ. ບໍ່ຕ້ອງມາເຮັດວັກນັ້ນວັກນີ້ອີກ. ພໍແລ້ວເນາະ 45 ແລ້ວກໍ ເອົາ 50 ແລ້ວກໍຈັ່ງໄລ່ເບິ່ງ ຄັນວ່າໄມ້ເຊີລ່າ ມັນກະ ຄັນສົມມຸດວ່າເຊີລ່າ ມັນຊິປະມານຈັກຕັບເນາະ ຊຸມເຈົ້າເຄີຍເຮັດເຮືອນຊັ້ນ? ເຮືອນນີ້ຂ້ອຍຍັງໄລ່ບໍ່ໄດ້ ເພາະວ່າມັນຍັງບໍ່ໄດ້ຂຶ້ນຫັ້ນນະ ຍັງບໍ່ໄດ້ຢືນ ເຮົາຊິເອົາສ່ຳໃດສ່ຳໃດຫັ້ນນະ. ມັນກະບໍ່ຕິເຈົ້າເນາະ. ເອົາ ພີ່ນ້ອງເອີຍ ຄັນວ່າເຮືອນມັນລວດດຽວຫັ້ນ ເຮົາເຮັດໄດ້ ເວົ້າໄດ້ ປະເມີນໄດ້. ນີ້ເຮົາໄປເຮັດບໍ່ດົນ ມັນລົງອີກ ຂຶ້ນອີກຫັ້ນນະ. ຄັນເຮັດຄືຫຼັງນັ້ນ ເຮົາຊິໄລ່ໄດ້ແບບນັ້ນ. ແບບເຮັດມີລົບນະ. ແມ່ນ. ເຮັດແບບລົບ ແຕ່ເພິ່ນບໍ່ຢາກໃຫ້ໃສ່ລົບ ເພິ່ນວ່າ. ແມ່ນ. ຢ້ານມັນຝົນຮົ່ວຝົນຫຍັງນີ້ ເພິ່ນວ່າ ບໍ່ເຮັດລົບ. ມັນບໍ່ເດີນ ມັນກໍບໍ່ມີລົບແລ້ວ. ສ່ວນຫຼາຍ ມີແຕ່ຜ້າຄັນສັກຫັ້ນແຫຼະ. ສ່ວນຫຼາຍມີແຕ່ເຮັດແບບນີ້ແຫຼະ ຊຸມື້ນີ້ເພິ່ນຈະປ່ຽນສະໄຕໃໝ່ແຫຼະ. ເພາະວ່າເຮັດໂຕນີ້ມັນງ່າຍ ສ່ວນຫຼາຍມັນບໍ່ໄດ້ສິ້ນເປືອງຫຼາຍຄືໂຕນີ້ເດ້. ບໍ່ເປືອງໄມ້ອີກ. ແມ່ນ ບໍ່ເປືອງໄມ້ ແລ້ວບໍ່ເປືອງເຄື່ອງມຸງອີກ ມັນແລ້ວເລີຍ. ໂດຍ. ເຮັດ ມັນກໍງາມອີກຫັ້ນນະ. ສິ້ນເປືອງກໍບໍ່ຫຼາຍ ບັດເທິງມັນງາມພ້ອມອີກ ຄົນມັນນີ້ ງາມກວ່າແບບນັ້ນອີກເດ້. ແມ່ນ. ມັນມີຕາມເຂົາ ຕອນນີ້ລະເຂົາສ່ວນມາກລະມານິຍົມໂຕນີ້ເນາະ ຍຸກນີ້ ຂອງບູຮານໂຕນັ້ນເນາະ ໂຕນີ້ຂອງອອກໃໝ່. ຄວາມເປັນຈິງແລ້ວກະມຸງແບບໂມເດີນນີ້ ປ່ຽນແຕ່ຄຳເວົ້າຊື່ໆ ແຕ່ບູຮານເຮົາຫັ້ນລະ. ແມ່ນ. ໄມ້ແຫຼະ ໃຫ້ຂ້ອຍໄລ່ໃຫ້ບໍ່? ໄລ່ຮຽບຮ້ອຍ. ຢາກໃຫ້ໄລ່ຢູ່ ລອງກະໄລ່ເບິ່ງແບບວ່າ ຄ່າວໆ ມາໃຫ້ເຮົາ ຄັນວ່າມັນບໍ່ພໍນິດໜ້ອຍກະໃຫ້ບ້ານເຮົາຜ່າໃຫ້ຊິ ຍັງໄຄແດ່ ມັນບໍ່ພໍໜ້ອຍນະ. ໄດ້ຢູ່ດອກ. ຄັນວ່າມັນ ໄລ່ໃຫ້ແລ້ວກໍຄ່ອຍຊິໂທແຈ້ງເຈົ້າ. ແມ່ນ. ຫຼືຈະຈົດໄວ້ເຈ້ຍເຈົ້າກໍໄດ້ ຂ້ອຍ ແມ່ນ ເຈົ້ານັ້ນແລ້ວກໍມາໃຫ້ເຂົານີ້ກໍໄດ້. ໄດ້. ເພາະວ່າຈົດໃສ່ເຈ້ຍໄວ້ແລ້ວກໍເວລາຂ້ອຍມາແລ້ວ ໃຫ້ເຂົາໄປເອົາຊີ້ນະ. ເພິ່ນຊິມາແປງກອກໃຫ້ເຮົາບໍ່? ບໍ່ ລົດມາສົ່ງນ້ຳ. ບໍ່. ລົດມາສົ່ງນ້ຳ. ຫຼືວ່າລົດກອກນ້ຳ ລົດມາແປງນ້ຳໃຫ້ລົດຈະນານະ. ເອີຍເນາະ ມາສົ່ງນ້ຳເຈົ້ານີ້ບໍ່? ຕຸກເທົ່າໃດເພິ່ນຂາຍ? ໂອ້ ພີ່ນ້ອງເອີຍ ໂດຍ ບໍ່ເທົ່ານີ້ແຫຼະ ມີແຕ່ຊິອອກໄປອັນເບິ່ງພຸ້ນເດີ. ອອກແລ້ວກໍເບິ່ງໃໝ່ແລ້ວ. ໂດຍ ໂດຍ ຂອບໃຈຫຼາຍໆເດີເນາະ. ຖ້າວ່າທາງຜູ້ໃຫຍ່ເພິ່ນວ່າຈັ່ງໃດ ຄັນວ່າໄດ້ຄ່າສ້າງຫຍັງກໍຂ້ອຍຊິໂທຫາເຈົ້າໃໝ່ເດີ. ແມ່ນ. ຄ່າສ້າງເພິ່ນກໍສ່ຳນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມໄປເບິ່ງຮັບຊົມນຳກັນພີ່ນ້ອງເອີຍ. ໃຫ້ເພິ່ນເຮັດເສົາແລ້ວ ແລ້ວກໍໃຫ້ເພິ່ນໄລ່ເບິ່ງໄມ້ໃຫ້ ເຖິງຊິບໍ່ໄດ້ເຮັດກໍຊິໄດ້ຊື້ມາມ້ຽນ ເພາະວ່າເງິນເພິ່ນມີແລ້ວ ໂຕຊື້ໄມ້ນີ້ມັນມີ 10 ກວ່າລ້ານ. ແລ້ວແຕ່ວ່າ ໂດຍ ຄັນວ່າໄມ້ເຄື່ອງຢືນມີຄົບແລ້ວ ຄ່ອຍ ໂດຍ ຄ່ອຍຊິຍໍໄວ້ ແລ້ວກໍ ໂດຍ ມັນມາອີກເທື່ອໜຶ່ງກໍເຮັດຕໍ່ອີກຫັ້ນນະ. ເງິນບໍ່ມີກໍຊິຍໍຖ້າບໍ່? ເອົ້າ ແລ້ວແຕ່ໄດ໋ ຍໍໄວ້ຕິ. ມັນຂຶ້ນກັບຄຳສັ່ງເຈົ້າ ເຈົ້າ. ເຮົາກໍບໍ່ກ້າໃຫ້ເຮັດແຫຼະເນາະ ຢ້ານບໍ່ມີເງິນນະ ບໍ່ກ້າໂຕນີ້. ໂດຍ ຄັນວ່າເຮົາໄດ້ເງິນແຫຼະຈັ່ງກ້າ ຄັນວ່າບໍ່ທັນໄດ້ ໂອ້ຍ ໃຜຊິໄປກ້າໃຫ້ຍໍຂຶ້ນເນາະ. ທັງຄ່າຊື້ໄມ້ແດ່. ແມ່ນ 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 ຕ້ອງລໍຄອຍພີ່ນ້ອງເອີຍເນາະ. ເຮົາຕ້ອງລໍ. ຊື້ໄມ້ນີ້ ຂັ້ນຕ່ຳນີ້ບໍ່ໃຫ້ ມີຢູ່ຈັກ 20 ລ້ານ ສະເພາະໄມ້ນີ້. ເປັນຫຼາຍເຕີບເລີຍເນາະ. ເພື່ອຝາເພື່ອປູເດ້. ເພື່ອຝາປູ ໂຕ 10 ລ້ານນີ້ກໍຊິໄດ້ ແຕ່ມັນກໍບໍ່ພໍ 12 ລ້ານນີ້. ບັດນີ້ຕ້ອງແປ້ນປູແປ້ນຝາ ບັດນີ້ຕ້ອງຫຼັງຄາ ບັດນີ້. ແມ່ນ. ແມ່ນ ເຄື່ອງມຸງກໍ ເພື່ອຊິແລ້ວນະ ໄລ່ໄວ້ໂລດແສນ ກໍຈັກຊິພໍຫຼືບໍ່. ບໍ່ໝົດດອກ 5 ລ້ານເຄື່ອງມຸງ. ບໍ່ເບິດ ໂຕມຸງນະຊິບໍ່ເບິດຫຼາຍ ໂຕມຸງກໍຊິປະມານໝື່ນ. ອາລູຊິງກໍຄືແມັດ 80 ບາດບໍ່? ອາລູຊິງກໍແລ້ວແຕ່ຫາເອົາ ມັນກໍມີ 100 ມີ 80 ມີ 110 120. ລຸກໄປເບິ່ງດູ ມັນຊຶມໝ່ອງໃສ ມັນແຕກບໍ່ລະ? ເວົ້າຊຶມຢູ່ເທິງພຸ້ນ. ໂດຍ ຕາມນັ້ນແຫຼະເດີ ຂອບໃຈຫຼາຍໆ. ໂຊກດີ ໂຊກດີ. ໂດຍ ໂດຍ ເອົາ ຂອບໃຈພໍ່ບ້ານເພິ່ນນີ້ລະ. ມາໃໝ່ອີກກໍລົມກັນ. ໂດຍ ເອົາ ຂອບໃຈ ໂດຍ ມີແຕ່ຊິອອກໄປເບິ່ງເສົາເດີ. ແມ່ນ. ໂດຍ ໂດຍ ດຽວອອກໄປເຮົາຊິແວ່ເບິ່ງ. ເປັນຈັ່ງໃດເອີຍ? ຖາມຄ່າຊ່າງແດ່ດຽວນີ້ ຫາຄ່າຊ່າງຊ່ອຍກັນນີ້ ຫາຂຽດບໍ່? ໄປຫາຂຽດມາຂາຍ. ລົດຈະນາເອີຍ ຮະ ມົດແດງເອົາໃຫ້ລະ ໃສ ຈັກຢູ່ບໍ່? ຢູ່ໃສຜັກຂີ້ເຫຼັກມີບາດນີ້ພີ່ນ້ອງ? ຖ່າຍຄລິບແລ້ວກໍຢາກໄດ້ຜັກຂີ້ເຫຼັກເມືອແກງ. ຢູ່ໃສກົກຜັກຂີ້ເຫຼັກອີ່ຫຼ້າ? ປູກເຮືອນແມ່ເຖົ້າ. ເຮືອນແມ່ເຖົ້າ. ກົກນັ້ນບໍ່ແມ່ນບໍ່ຜັກຂີ້ເຫຼັກ ຫຼືວ່າ? ບໍ່ແມ່ນຜັກຂີ້ເຫຼັກ. ເພິ່ນບໍ່ຮ້າຍບໍ່? ບໍ່. ຈັກໜ້ອຍຈັ່ງໄປເກັບເນາະ. ໂດຍ. ເພິ່ນ ຊິເວົ້າພີ່ນ້ອງ ເອີ້ນຊ່າງເພິ່ນ ພໍ່ບ້ານເພິ່ນມາຖາມເລື່ອງເຮັດເຮືອນເຮັດຊານນີ້ແຫຼະອີ່ຫຼ້າເອີຍ. ຢ້ານເງິນມັນບໍ່ພໍ ສັ່ງມາໄວ້ເທື່ອລະຢ່າງກ່ອນ ເພາະວ່າເພື່ອຊິເຮັດເຮືອນຫຼັງໜຶ່ງ ມັນບໍ່ແມ່ນເງິນຊິໜ້ອຍ ຕ້ອງໃຊ້ເງິນຫຼັກແສນບາດ. ເຄີຍເຫັນຢູ່ບໍ່ເງິນແສນບາດ? ບໍ່ເຄີຍເຫັນ. ໂດຍ. ນັ້ນລະ ຕ້ອງຄ່ອຍເປັນຄ່ອຍໄປເດີ. ເຫັນວ່າມີຜູ້ໃຫຍ່ເພິ່ນຍື່ນມາຊ່ອຍກະ ມັນບໍ່ໄດ້ບາດດຽວເທົ່າໃດ. ເຮົາຕ້ອງເຂົ້າໃຈເພິ່ນນຳ ເພາະວ່າເຮົາອາໄສເງິນໃນຖົງເພິ່ນ. ບໍ່ແມ່ນວ່າ ໂອ້ຍ ເປັນໃດ ບໍ່ແລ້ວບໍ່ ເຮືອນຂ້ອຍ ບັດເຮືອນຜູ້ອື່ນຄືແລ້ວ. ບຸນເພິ່ນນະ ບຸນເຮົາໄດ້ສ່ຳໃດກໍສ່ຳນັ້ນ. ໂດຍ. ເດີອີ່ຫຼ້າເດີ. ໂດຍ. ແມ່ກະພະຍາຍາມຢູ່ ຜູ້ຫຼັກຜູ້ໃຫຍ່ເພິ່ນກະຖາມມາຢູ່ ກະຖ້າວ່າຄືເວົ້າຫັ້ນລະ ຖ້າວ່າບຸນວາສະໜາເຮົາມີກະຄືຊິແລ້ວ. ຄ່ອຍເປັນຄ່ອຍໄປແຫຼະ ເງິນມັນບໍ່ໄດ້ຫາງ່າຍ. ແມ່ນ. ເພິ່ນຊ່ວຍເຮົາມາສ່ຳນີ້ກໍ ປ້າ ຖືວ່າສາທຸເດ້. ສາທຸ ຍໍມືແລ້ວ. ໂດຍ ເພາະວ່າເຮັດໃຫ້ເຮົາມືນຕາອ້າປາກໄດ້ ແຕ່ກີ້ກັບດຽວນີ້ ບໍ່ຄືກັນ. ດຽວ ບໍ່ໄດ້ຄືກັນເດ້. ແຕ່ມື້ຂ້ອຍມາຫາເຈົ້ານີ້ ເບິ່ງ ຫັນມາດູ ມັນບໍ່ໄດ້ແບບນີ້ເດ້ ໜ້າເຈົ້າຫະ ໜ້າເສົ້າ ໜ້າໝອງ. ບາດດຽວນີ້ຫະ ເບິ່ງດູ ຍິ້ມດູ ຫັ້ນ. ມື້ນັ້ນຍິ້ມກັບມີນ້ຳຕາ ມື້ນະ. ເປັນຈັ່ງໃດມື້ນະ ຍິ້ມຄືມີນ້ຳຕາ? ຄິດຫຍັງມື້ແມ່ບຸນມາຫາທຳອິດ? ຍິ້ມໃນນ້ຳຕາກໍອອກແບບມື້ນີ້ ຈັ່ງຊີ້ລະ. ມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ກໍດີໃຈນຳ ແມ່ບຸນກໍໄດ້. ຟັງໄປ ຄັນວ່າໄດ້ຄ່າຊ່າງ 15 ລ້ານ ກໍ ຄັນໄດ້ຄ່າຊ່າງແລ້ວ ບໍ່ມີແປ້ນ ບໍ່ມີຫຍັງ ມັນບໍ່ຄົບກະບໍ່ໄດ້ອີກບາດນີ້. ໂດຍ. ມັນຕ້ອງໄດ້ຄ່າຊ່າງເນາະ ເພິ່ນເວົ້າ ຄັນວ່າໄມ້ເຊີລາກໍ 15 ລ້ານ ຄັນວ່າຝາທຳມະດາກໍ 16 ລ້ານ ເພິ່ນວ່າ. ມື້ນີ້ຫຼັງຈາກເຮົາໄດ້ຄ່າຊ່າງ 15 ລ້ານ ຕ້ອງມີແປ້ນຝາ ມີແປ້ນປູ ມີແນວມຸງ ໂຕນັ້ນໄດ໋ບາດນີ້. ຄັນເຮົາໄດ້ຄ່າຊ່າງກໍໄດ້ ຢ່າງໜ້ອຍນີ້ມັນໄດ້ມາອີກຈັກ 30 ລ້ານນີ້ ຈັກຊິພໍຫຼືບໍ່ພໍເນາະ. ສົມມຸດວ່າໄດ້ເພີ່ມມາອີກ 30 ລ້ານນີ້ ບໍ່ພໍກໍຈັກໜ້ອຍເນາະ. ເພາະວ່າຄ່າ ເອົາໄລ່ຄ່າຊ່າງນີ້ 15 ລ້ານເນາະ ໄດ້ມາອີກ 15 ລ້ານນີ້ ບໍ່ພໍກໍອີກຈັກໜ້ອຍເນາະ. ຄັນວ່າ 30 ລ້ານນີ້ຕົກຢູ່ ຄັນເປັນເງິນເພິ່ນ ເງິນທາງເພິ່ນກະ ຄັນວ່າ 10 ລ້ານກະ 500 ເນາະ ຕົກຢູ່ປະມານ 1,500 ໂດລາ ພີ່ນ້ອງເອີຍ. ຈັກພໍບໍ່ພໍ ຄັນວ່າໄດ້ 1,500 ໂດລານີ້ກະ ແຕ່ກະບໍ່ພໍກະຊິຍັງຈັກໜ້ອຍແຫຼະ. ຄັນວ່າໄດ້ປະມານ 10 ລ້ານນີ້ກະບໍ່ພໍກະຈັກໜ້ອຍເນາະ. ແຕ່ວ່າຢ່າງບໍ່ໄດ້ກໍໃຫ້ມີຊະ ຫຼັງຄາມຸງເນາະ. ເຮົາໄດ້ ບໍ່ໄດ້ຝາແປ້ນກໍໄດ້ຝາກະຈາດໃສ່ກໍຍັງດີນະ. ຄັນວ່າໄດ້ອີກຈັກ 10 ລ້ານ ບໍ່ພໍກໍຈັກໜ້ອຍເນາະ ບ່າວແອນເນາະ. ແມ່ນ ພໍໄດ້ບາງຄົນ. ແມ່ນ ພໍໃຫ້ມັນດີກວ່າເກົ່າ ແລ້ວກໍຫາຝາກະຈາດມາຂັງໃຫ້ມັນດີໆ ໃຫ້ມັນກວ່ານີ້ນະ ກໍຊິໄຄແດ່ເນາະ ອີ່ຫຼ້າເນາະ. ບໍ່ໄດ້ຝາແປ້ນກໍຢ່ານີ້ ຝາກະຈາດກໍມີຫ້າແຜ່ນແດ່ ລາວຊື້ມ້ຽນນະ. ລາວວ່າຊິແອ້ມ ຄັນວ່າໄດ້ມຸງຂຶ້ນແລ້ວ ມັນກໍຊິດີກວ່າໂຕເກົ່າ. ແມ່ນ ເນາະ ມັນກໍດີກວ່າໂຕເກົ່າເນາະ ອີ່ຫຼ້າເນາະ. ໂດຍ ຊັ້ນພີ່ນ້ອງເອີຍ ສຳລັບຄລິບນີ້ກໍຊິປະມານນີ້ແຫຼະ. ເລື່ອງກອກນ້ຳ ຄັນຊ່າງເພິ່ນມາແຫຼະ ໃຫ້ໂທຫາແມ່ບຸນເດີ. ໂດຍ ແມ່ບຸນຊິລົມນຳເພິ່ນ. ແມ່ບຸນຊິເປັນຄົນຄຸຍເອງ ຄັນເພິ່ນມານັ້ນ. ຄັນວ່າບໍ່ເຫັນເພິ່ນມາມື້ອື່ນເຊົ້າ ເຈົ້າກໍໃຫ້ໂທບອກແມ່ ດຽວແມ່ຊິໂທນຳເພິ່ນອີກ ເພາະວ່າໂທໄປແລ້ວກີ້ນີ້ເພິ່ນບໍ່ຮັບ. ໂດຍ ເດີລະເດີ. ໂດຍ ໃຫ້ບອກເພິ່ນມາໄວໆ ຄັນດົນລະມັນຊິ ເຮົາບໍ່ຮູ້ວ່າມັນຊິເປັນຈັ່ງໃດ ບໍ່ຮູ້ວ່າມັນຊິເບິດນ້ຳເບິດ ຫຼືວ່າມັນເພມັນພັງກໍບໍ່ຮູ້ນະ. ຕາມນີ້ແຫຼະພີ່ນ້ອງ ສາວບຸນກໍຊິຂໍໂຕຈົບຄລິບກ່ອນ ຊິໄປຫາເກັບຜັກຂີ້ເຫຼັກມາແກງກ່ອນ. ພໍ້ກັນໃນຄລິບໜ້າພີ່ນ້ອງ ສຳລັບຄລິບນີ້ກໍສຳບາຍດີເດີ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍທາງສາວບຸນກໍໄດ້ລົມກັບທາງຊ່າງເພິ່ນ ພີ່ນ້ອງເອີຍເນາະ. ອັນນີ້ກໍ ຝາກເຖິງຜູ້ໃຫຍ່ໃຈບຸນ ໃຈເມດຕາທຸກຄົນເນາະ ທີ່ວ່າເພິ່ນໃຈບຸນນັ້ນແຫຼະພີ່ນ້ອງເອີຍ. ເລື່ອງຄ່າຊ່າງເຮົາກໍໄດ້ລົມກັນເປັນທີ່ຮຽບຮ້ອຍ. ເພິ່ນບອກວ່າລາຄາຄ່າຊ່າງນີ້ ສາວບຸນກໍຕໍ່ເພິ່ນນີ້ແຫຼະພີ່ນ້ອງ ເພາະວ່າສາວບຸນກໍບໍ່ແມ່ນເງິນເຮົາເນາະ ຕ່າງຊ່ວຍກັນ ລູກບ້ານລູກເມືອງພີ່ນ້ອງເອີຍ ຊ່ອຍກັນແດ່ວ່າຊັ້ນເນາະ ເພາະວ່າເຮົາກໍເອົາເງິນຜູ້ໃຫຍ່ໃຈບຸນມາເຮັດນະ. ເພິ່ນກໍເລີຍວ່າ ຄັນວ່າເປັນຝາໄມ້ເຊລານີ້ ເພິ່ນຊິເອົາ 15 ລ້ານ ເພິ່ນວ່າ ແລ້ວເບິດເລີຍຫັ້ນນະ. ຄັນ 16 ລ້ານນີ້ຄືຝາໄມ້ທຳມະດາເດ້ ຕ້ອງກົບນີ້ນະ ຕ້ອງກົບອີກ ເພິ່ນວ່າ. ເພິ່ນເວົ້າສອງລາຄາເນາະ. ເອົ້າ ອັນນີ້ກໍຝາກເຖິງຜູ້ໃຫຍ່ໃຈບຸນທຸກທ່ານເນາະ. ສາວບຸນກໍຊິຂໍຈົບຄລິບກ່ອນພີ່ນ້ອງ ພໍ້ກັນຄລິບໜ້າ. ສຳບາຍດີເດີ.